ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ເຮົາມີອາຫານການກິນເຮົາພີ່ນ້ອງ ອົບໄກ່. ຄົນມັນກ່ອນພີ່ນ້ອງ. ແຊບ ເປັນຕາແຊບ. ພີ່ນ້ອງ ຕັກໃຫ້ເບິ່ງກ່ອນ ນີ້. ຈະສຸກພີ່ນ້ອງ ມັນສຸກແລ້ວ ສຸກແລ້ວແຫຼະ ແຕ່ວ່າຈັກໜ່ອຍໃຫ້ນ້ຳບົກກວ່ານີ້ກ່ອນ. ຕັກແລ້ວພີ່ນ້ອງ ຕັກແລ້ວ ເອົາມາ ບັກເລັ່ນໄວ້ຫຼາຍ ບັກເລັ່ນ ເອົາເບິດໂລດບັກເລັ່ນ. ຕັກມາເບິດຫັ້ນ. ອົບໄກ່ພີ່ນ້ອງ ໂຕບໍ່ໃຫຍ່ປານໃດດອກ ໄກ່ກະ ນີ້ ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ນີ້ ອົບໄກ່ ອົບໄກ່. ມາພີ່ນ້ອງ ມາ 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 ກິນເຂົ້ານຳກັນພີ່ນ້ອງ. ຍຳອີກໜຶ່ງ ໂອເຄ ກິນເຂົ້າກັບລູກສາວພີ່ນ້ອງເອີຍ ລູກສາວໄດ້ທີ່ໃດ. ອົບໄກ່ ອົບໄກ່ ນີ້ ເປື່ອຍຢູ່ຕິເຮີ້ຍ. ມັນບໍ່ໄດ້ເປື່ອຍນະ ມັນຫຼາບຢູ່ ບໍ່ ເປັນໄກ່ຫຼາຍປີຫັ້ນນະ ມັນໄກ່ນ້ອຍເດ້ ໄກ່ຫຼາຍປີພີ່ນ້ອງ 2 ປີແລ້ວໄກ່ໂຕນີ້. ມືດເນາະ ແຈ້ງ ແຕ່ວ່າແຈ້ງແບບມືດນະ. ລະວັງໄກ່ຂຶ້ນມາເດ້ນະ ບິນຂຶ້ນມາແລ້ວໄກ່ນ້ອຍ ບໍ່ມີແຈ່ວພີ່ນ້ອງ. ຕິບເຂົ້າກັບໃບດຸມ ຄັບແຄບ. ບັກເດັ່ນ ມັນໄກ່ໆ ແລ້ວບັກເດັ່ນນະ. ຫຍາບໆ ເດ້ພີ່ນ້ອງເອີຍ ໄກ່ຫຼາຍປີເດ້. ບັກເຂືອ. ສຽງໃຜເນາະ? ສຽງໃຜຮ້ອງ? ຂາຍທາງອີເຊີ. ໄກ່ເຖົ້າພີ່ນ້ອງເອີຍ. ຈ້ຳນ້ຳແດ່ ບໍ່ມີແຈ່ວ. ໂຕນ້ອຍໆ ໄດ໋ ໄກ່ບໍ່ແມ່ນຊິໂຕໃຫຍ່ໄດ໋. ພິ່ນວ່າກິນຄຳໃຫຍ່ແດ່ ເພິ່ນວ່າ. ຄຳໃຫຍ່ກໍບໍ່ໄດ້ ອີ່ມໄວພີ່ນ້ອງ ແຖມຕິດຄໍພ້ອມ. ອີ່ມໄວບໍ່ວ່າດອກ ຢ້ານແຕ່ມັນຕິດຄໍອີກແລ້ວພີ່ນ້ອງເອີຍ. ເພິ່ນມາກິນຄຳໃຫຍ່ແດ່ວ່າ. ມີຫ້ວຍໄຂ່ເດ້ນະ. ບໍ່ ຫ້ວຍໄຂ່ກໍມີນະ ແຕ່ມັນຫ້ວຍໄຂ່ບໍ່ທັນໄດ້ໃຫຍ່. ພີ່ນ້ອງ ເຂືອເທດ ແມ່ນຫຍັງ? ເປັນຕາສົ້ມ. ຂ້ອຍມັກແຕ່ເຂືອເທດ ຢູ່ໃນເຮືອນມີໃຜມັກນະ ຂ້ອຍນັ່ງກິນຊື່ກໍໄດ້ ແບບບໍ່ໃສ່ຫຍັງນະ. ເຂົ້າເຊົ້າພີ່ນ້ອງ ເຂົ້າເຊົ້າເທິງເຂົ້າສວຍພ້ອມ. ເຂົ້າສວຍກໍຄືເຂົ້າທ່ຽງ. ຄັນໃກ້ບ່າວໃກ້ສາວຄະແນນ. ກິນໝາກທີສອງ. ແຊບຫຼາຍ ໝາກເດັ່ນ. ເຫັນບໍ່? ກິນຄຳໃຫຍ່ຊິອີ່ມເລີຍເນາະ. ບໍ່ຍາກໃດ ກິນຄຳໃຫຍ່ ປຸບປັບປຸບປັບຊິອີ່ມເລີຍນີ້. ປາເປົ້າກິນເຂົ້າຈັ່ງນັ້ນ ບໍ່ຈົ່ມປາເປົ້າເລີຍ. ເອົ້າ ແມ່ບໍ່ໄດ້ໃຫ້ເງິນເຂົາບໍ? ບໍ່ໄດ້ໃຫ້ເງິນກິນ ມາກິນເຂົ້າຢູ່ພີ້ກະ. ອັນນີ້ຄືເຂົ້າກ່ອງມາກິນກໍໄດ້. ຄືເຜັດຫວາ? ບໍ່ເຜັດບໍ່ນາງ? ແມ່ນຢູ່ ໄດ້ ແລ້ວບໍ່ໃສ່ເຜັດລົງໄປຕື່ມ. ເປັນໝາກນະ ແລ້ວກໍກັດ. ເຜັດ. ກິນໄປກິນມາຊິອີ່ມເດີພີ່ນ້ອງເດີ. ຢ່າລືມກົດໄລກົດແຊເດີພີ່ນ້ອງ ກົດຕິດຕາມພ້ອມ. ຄືເປັນໄຕມັນນະ ກິນລະ ຕັບເດ້ຊະ ກິນລະ ຕັບກໍກິນນະ ກິນເບິດລະ. ໃສ່ຜັກຫຳໃສ່ນ້ຳຕົວເອງເນາະ. ກິນບໍ່ດີກະກິນຊຸບເອົາໄປ ຈົ່ມໄວ້ໃຫ້ລູກແມ່ພີ່ນ້ອງເອີຍ. ລູກກໍໄປໂຮງຮຽນ ໄປເສັງ ໄປເສັງ ໄປສອບ ຈົ່ມໄວ້ໃຫ້ລູກຂາໜຶ່ງນະ. ທຳເດີພີ່ນ້ອງເດີ ທີ່ມາພົບກັນໃໝ່ພີ່ນ້ອງ.